ສະບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງບ່າວລາວຈາກບ້ານຄືເກົ່າເນາະພີ່ນ້ອງ. ມື້ນີ້ດຽວຊິພາພີ່ນ້ອງໄປຊົມບໍ່ປາຊະໂດເນາະພີ່ນ້ອງ, ໄປເບິ່ງປາຊະໂດເນາະພີ່ນ້ອງ. ດຽວກ່ອນຊິໄປເບິ່ງກໍຢ່າລືມກົດໄລ ກົດຊັບສະໄຄຣບ ແລ້ວກໍກົດແຊໃຫ້ບ່າວລາວແດ່ເດີພີ່ນ້ອງ. ໂອເຄພີ່ນ້ອງ ໄປເບິ່ງໄປຊົມນຳ. ວ່າຊິມາຖ່າຍເພິ່ນໃຫ້ອາຫານປາຊະໂດ ແຕ່ວ່າເພິ່ນໃຫ້ຕອນທ່ຽງມື້ດຽວເນາະພີ່ນ້ອງ, ກໍເລີຍຖ່າຍວິວບໍ່ເນາະ ສອງບໍ່ພີ່ນ້ອງ. ບໍ່ເພິ່ນ ບໍ່ພີ່ອອດເນາະ ຄົນຮູ້ຈັກກັນ. ບໍ່ນີ້ກະປະມານ 700 ໂຕເນາະ ເພິ່ນປ່ອຍບໍ່ນີ້. ແລ້ວກະອີກບໍ່ໜຶ່ງເນາະພີ່ນ້ອງ, ບໍ່ນີ້ປະມານ 800 ໂຕເນາະ. ປ່ອຍມາໄດ້ 3 ເດືອນແລ້ວ ກະຊິໄດ້ປະມານເຄິ່ງໂລເນາະ ໂຕໜຶ່ງ ປະມານເຄິ່ງໂລ. ແຕ່ກ່ອນເພິ່ນກະລ້ຽງກຸ້ງເດ້ພີ່ນ້ອງ, ແຕ່ດຽວນີ້ເພິ່ນມາປ່ຽນມາລ້ຽງປາຊະໂດ ເພາະວ່າຊ່ວງນີ້ປາຊະໂດມັນຊິລາຄາແພງເນາະພີ່ນ້ອງ. ວິວບໍ່ ເພິ່ນກະປູກຕົ້ນພ້າວໄວ້, ແຕ່ກີ້ຕົ້ນພ້າວເພິ່ນຫຼາຍໆ ພີ່ນ້ອງ, ດຽວນີ້ມັນກະຕາຍນຳ. ຜູກປາມັນໄລ່ກັນພີ່ນ້ອງ. ວ່າຊິພາພີ່ນ້ອງມາເບິ່ງຕອນເພິ່ນໃຫ້ອາຫານເນາະ, ແຕ່ວ່າເພິ່ນໃຫ້ມື້ດຽວ, ແຕ່ກ່ອນເພິ່ນໃຫ້ສອງມື້ຕອນມັນຍັງນ້ອຍເນາະພີ່ນ້ອງ. ແຕ່ວ່າດຽວນີ້ເພິ່ນກະປ່ຽນມາໃຫ້ມື້ດຽວເນາະ, ຕອນທ່ຽງມື້ດຽວ. ມື້ດຽວຫຼືວ່າຄາບດຽວຫັ້ນແຫຼະເນາະພີ່ນ້ອງ. ປາ ຫຼາຍເດ້ພີ່ນ້ອງ, ປຸບປັບປຸບປັບຢູ່. ຕອນມັນກິນອາຫານແຮງຄັກພີ່ນ້ອງເອີຍ. ດຽວມື້ໜ້າດຽວຊິພາພີ່ນ້ອງມາເບິ່ງເນາະ. ມື້ນີ້ບໍ່ທັນເນາະພີ່ນ້ອງ, ມື້ນີ້ບັນຍາກາດ ອັນນັ້ນກໍເປັນບໍ່ເດ້ນະພີ່ນ້ອງ, ບໍ່ປາຊະໂດເດ້ໂຕນັ້ນກະ. ແຖວນີ້ເພິ່ນຊິລ້ຽງແຕ່ປາຊະໂດເນາະ, ບໍ່ປາຊະໂດ. ອັນນັ້ນກະອີກເຈົ້າໜຶ່ງເນາະ ຂອງ ກະຮູ້ຈັກເພິ່ນຢູ່ເນາະ ຂອງພີ່ຈຽບບອນ. ນີ້ຂອງພີ່ອອດເນາະພີ່ນ້ອງ, ຄົນຮູ້ຈັກກັນນີ້ແຫຼະ. ແຕ່ກ່ອນແຖວນີ້ເພິ່ນກະຊິລ້ຽງກຸ້ງ, ແຕ່ວ່າດຽວນີ້ເພິ່ນກະປ່ຽນມາລ້ຽງປາຊະໂດເນາະ, ເພາະວ່າປາຊະໂດມັນຊິລາຄາແພງກວ່າກັນເນາະ. ບັນຍາກາດ ປູກໝາກພ້າວຕາມແຄມບໍ່ນຳໄດ໋ພີ່ນ້ອງ ແຖວນີ້. ໂທ້ ເປັນໝູ່ຢູ່ເດ້ພີ່ນ້ອງນະ, ຫາກບໍ່ເຫັນດອກ ຄັນນອກຈາກຍາມໃຫ້ອາຫານເນາະ. ຊົມບັນຍາກາດ ພາເລາະແຄມບໍ່ປາຊະໂດມື້ນີ້. ຕົ້ນພົງຕົ້ນພ້າວ ປະມານ 8 ເດືອນຫາ 10 ເດືອນເນາະ ເພິ່ນກະຊິຈັບຂາຍເນາະພີ່ນ້ອງ. ປາຊະໂດນີ້ ໂລໜຶ່ງຕອນນີ້ກະ 150 ມັ້ງ ເອີຍ 120 ມັ້ງຄັບ 120 ເນາະ 120 ໂຕໜຶ່ງກະຄັນຕົກຢູ່ປະມານ 8 ເດືອນນີ້ກະຊິໄດ້ຢູ່ປະມານ 2 ໂລເຄິ່ງຫາ 3 ໂລເນາະພີ່ນ້ອງ. ຄັນ 10 ເດືອນນີ້ກະປະມານ 3 ໂລຂຶ້ນ. ອັນນັ້ນບໍ່ ອັນນັ້ນກະບໍ່ປາຊະໂດເດ້ພີ່ນ້ອງ, ມີສອງບໍ່ເດ້ໂຕນະ. ດຽວຄລິບໜ້າດຽວຊິພາມາເບິ່ງໂຕມັນເນາະພີ່ນ້ອງ. ມື້ນີ້ວ່າຊິພາພີ່ນ້ອງມາເບິ່ງ ແຕ່ວ່າເພິ່ນວ່າໃຫ້ມື້ດຽວເນາະ, ມັນໃຫຍ່ເພິ່ນກະເລີຍໃຫ້ອາຫານມື້ດຽວ ຫຼືວ່າຄາບດຽວເນາະພີ່ນ້ອງ. ບັນຍາກາດດີ ນົກໜູຫຼາຍເດ້ພີ່ນ້ອງ, ມີນົກເຈົ້າ ນົກເປັດກະມີເດ້ພີ່ນ້ອງ. ໂອ້ ນົກເປັດລອຍນ້ຳຢູ່ພີ່ນ້ອງ. ເພິ່ນລ້ຽງສອງບໍ່. ແຕ່ກີ້ມີໝູ່ເນາະພີ່ນ້ອງ ລ້ຽງກຸ້ງນຳກັນ ພໍໄດ້ມາເບິ່ງມາຫຍັງ. ດຽວນີ້ເພິ່ນມາປ່ຽນມາລ້ຽງປາຊະໂດໂລດ, ເຫຼືອແຕ່ບ່າວລາວຜູ້ດຽວເນາະທີ່ລ້ຽງກຸ້ງ. ກະເຫງົາຢູ່ໄດ໋ພີ່ນ້ອງ. ບັນຍາກາດ ອັນນີ້ບໍ່ແບບທຳມະຊາດໄດ໋ນີ້. ບ່າວລາວວ່າຊິມາຕຶກປານິນກິນຢູ່, ປານິນຫຼາຍເດ້ ເພິ່ນປ່ອຍໄວ້ນຳເນາະພີ່ນ້ອງ. ແຕ່ວ່າຂໍເພິ່ນ ເພິ່ນກະຊິໃຫ້ຕຶກຢູ່ເນາະພີ່ນ້ອງ. ຕາມແຄມບໍ່ ມີແຕ່ບໍ່ປາຊະໂດ ຝັ່ງນັ້ນກະບໍ່ປາຊະໂດເດ້ພີ່ນ້ອງ ຝັ່ງປູ້ນ. ບໍ່ປາຊະໂດຄືກັນເນາະ. ຊົມວິວມື້ນີ້ ພາຊົມວິວ. ໝາກພ້າວກໍມີພວກດ້ວງພວກຫຍັງເຈາະເດ້ພີ່ນ້ອງ ມັນກະ ເພິ່ນບໍ່ໄດ້ສີດຢາມັ້ງພີ່ນ້ອງ. ປູກໃຫຍ່ແລ້ວກໍຕາຍ ເປັນຕາເສຍດາຍເນາະ ເພື່ອຊິໃຫຍ່ 7-8 ປີ. ຫູນົກເປັດພີ່ນ້ອງເຫັນບໍ່? ເຫັນບໍ່ພີ່ນ້ອງ? ນົກເປັດ ອູ້ ໄກໆ ພຸ້ນ ມີແຕ່ນົກບິນຫຶ່ງໆ ຢູ່ເນາະ. ພາຊົມບໍ່ປາຊະໂດເນາະພີ່ນ້ອງມື້ນີ້ ກໍບໍ່ຄ່ອຍຕື່ນເຕັ້ນປານໃດດອກ ແຕ່ວ່າກະເບິ່ງວິວເອົາເນາະພີ່ນ້ອງ. ແຕ່ວ່າມັນລ້ຽງກຸ້ງກັບລ້ຽງປາຊະໂດນີ້ກະ ມັນກະມີຂໍ້ດີຂໍ້ເສຍແຕກຕ່າງກັນເນາະພີ່ນ້ອງ. ປາຊະໂດນີ້ມັນຊິບໍ່ຄ່ອຍຕາຍເນາະພີ່ນ້ອງ ແຕ່ວ່າກຸ້ງນີ້ ເວລາຝົນຕົກແຮງໆ ນີ້ມັນຢາກນອກນ້ຳເນາະພີ່ນ້ອງ ສ່ວນຫຼາຍນີ້ມັນຢາກນອກນ້ຳ ຫຼຸບໄດ໋ພີ່ນ້ອງ. ຄັນແບບເຮົາ ມັນປັບສະພາບບໍ່ທັນແລ້ວມັນຕາຍຫຼຸບ ຖືວ່າຂາດທຶນເດ້ພີ່ນ້ອງ ລ້ຽງກຸ້ງນີ້. ແຕ່ວ່າປາຊະໂດນີ້ ມັນກະ ສ່ວນຫຼາຍມັນກະໄດ້ຢ່າງດຽວເດ້ເນາະ ແຕ່ວ່າມັນຊິນານກວ່າກຸ້ງເນາະ ມັນຊິເຫິງກວ່າກຸ້ງ ແຕ່ວ່າເພິ່ນກະຊິ ມັນກະຊິກິນອາຫານເປືອງກວ່າກັນເນາະພີ່ນ້ອງ ປາຊະໂດ ແລ້ວກະໃຊ້ເວລານານກວ່າກັນນະ. ບໍ່ນະ ບໍ່ນັ້ນກະແມ່ນເດ້ເນາະພີ່ນ້ອງ ບໍ່ນະ ແລ້ວກະບໍ່ພຸ້ນກະແມ່ນພຸ້ນ ລ້ຽງປາຊະໂດມາໄດ້ແຖວນີ້. ອັນນີ້ເປັນບໍ່ບຳບັດນ້ຳເພິ່ນເນາະ ເວລາເພິ່ນຊິປ່ຽນນ້ຳທຸກມື້ເດ້ພີ່ນ້ອງ ເພິ່ນລ້ຽງປາຊະໂດນະ. ອັນນີ້ພໍເພິ່ນປ່ຽນ ເພິ່ນກໍຊິເອົານ້ຳຕົວທີ່ປ່ຽນນະມາໄວ້ຢູ່ບໍ່ຕົວນີ້ເນາະ ບໍ່ໃຫຍ່ຕົວນີ້. ບໍ່ນີ້ກໍຊິເປັນພວກປາດຸກປານິນເນາະ ອາໄສກິນເສດອາຫານຈາກບໍ່ປາຊະໂດເນາະພີ່ນ້ອງ. ບັນຍາກາດ ແຕ່ກ່ອນແຖວນີ້ເພິ່ນ ເຂົາເຈົ້າເຫັນເສືອດຳແລ້ວມັນມາກິນໄກ່ເຂົາເຈົ້າພີ່ນ້ອງ. ເສືອດຳແບບແມວນະ ແຕ່ວ່າມັນໂຕສີດຳເນາະພີ່ນ້ອງ ແຕ່ວ່າມັນຊິໃຫຍ່ກວ່າແມວຢູ່ໜ້ອຍໜຶ່ງ. ພາເບິ່ງນ້ຳລົ້ນພີ່ນ້ອງ ນ້ຳທີ່ເພິ່ນລະບາຍອອກແຕ່ບໍ່ເພິ່ນເນາະ. ອາກາດກະປະມານນີ້ເນາະພີ່ນ້ອງ. ອໍ ໝາກພ້າວ ໝາກພ້າວຫຍັງພີ່ນ້ອງນີ້ ຮູ້ບໍ່? ໝາກພ້າວຢູ່ບ້ານເອີ້ນໝາກພ້າວໄຟພີ່ນ້ອງ ໝາກພ້າວໄຟ. ແຕ່ຢູ່ພີ້ບໍ່ຮູ້ເຂົາເຈົ້າເອີ້ນໝາກພ້າວຫຍັງເນາະພີ່ນ້ອງ. ພາຊົມບໍ່ບັນຍາກາດ ລອບໆໜອງ. ດຽວຄລິບໜ້າດຽວຊິພາພີ່ນ້ອງມາເບິ່ງປາຊະໂດເນາະ ວ່າໂຕມັນໃຫຍ່ສ່ຳໃດ ແລ້ວເພິ່ນໃຫ້ອາຫານ ດຽວມັນຈັ່ງເຫັນໂຕມັນເນາະ. ມື້ນີ້ເພິ່ນວ່າຊິມາຖ່າຍປາຊະໂດ ແລ້ວກໍເພິ່ນໃຫ້ອາຫານໄປແລ້ວ ມັນກໍເລີຍບໍ່ໄດ້ຖ່າຍເນາະພີ່ນ້ອງ. ລ້ຽງປາຊະໂດມັນກໍບໍ່ຄ່ອຍສ່ຽງພີ່ນ້ອງ, ລ້ຽງກຸ້ງນີ້ມັນຊິສ່ຽງກວ່າລ້ຽງປາຊະໂດ ເພາະວ່າພວກປານີ້ມັນຊິທົນນ້ຳເນາະ, ມັນຊິບໍ່ນອກນ້ຳງ່າຍ ບໍ່ຄືກັບກຸ້ງເນາະພີ່ນ້ອງ. ອັນນີ້ກໍອີກບໍ່ໜຶ່ງນີ້ ເພິ່ນຫາກະຈົກໃໝ່ໄດ້ຕົວນີ້ ກໍຊິລົງປາແລ້ວມັ້ງນີ້ ເອົາໃບພັດຫຍັງມາໃສ່ແລ້ວເນາະພີ່ນ້ອງ, ເອົາໃບຕີນ້ຳຕີຫຍັງມາໃສ່. ອາກາດດີ. ນົກໜູກໍຫຼາຍເດ້ພີ່ນ້ອງແຖວນີ້ ບັນຍາກາດລອບໆ. ງຟາກບໍ່ໂຕນີ້ໄປເນາະພີ່ນ້ອງ. ຟາກບໍ່ໂຕນີ້ໄປມັນຊິເປັນຄອງ ແລະ ຄອງໃຫຍ່ພີ່ນ້ອງ. ບ່າວລາວກໍບໍ່ເຫັນເຂົາເຈົ້າຫາປູຫາປາຢູ່ ບ່າວລາວກໍບໍ່ຄ່ອຍມາຫາດອກພີ່ນ້ອງ ເພາະວ່າຂີ້ຄ້ານວ່າຊັ້ນຊະ. ອີກຢ່າງກໍບໍ່ຄ່ອຍມີເວລາທຳງານເນາະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບ